ສີ່ກົນລະຍຸດງ່າຍໆໃນການສ້າງຄວາມໝັ້ນໃຈໃຫ້ແກ່ຕົນເອງ. ມີຫຼາຍໆຄົນ, ບໍ່ວ່າຈະເປັນນັກຮຽນນັກສຶກສາ, ຄົນເຮັດວຽກ ຫຼື ຜູ້ປະກອບກິດຈະການກໍດີ, ຍັງຂາດຄວາມໝັ້ນໃຈໃນຕົນເອງ, ບໍ່ກ້າເຮັດສິ່ງໃໝ່ໆ ທີ່ຈະອອກຈາກຄອມຟອດໂຊນ ຫຼືວ່າພື້ນທີ່ຄວາມສະບາຍຂອງຕົນເອງ. ມີຫຼາຍໆຄົນທີ່ຍັງມີຄວາມຂີ້ຄ້ານ, ມັກງ່າຍ ແລະ ຜັດມື້ເລື່ອນວັນໄປເລື້ອຍໆ. ມີຫຼາຍໆຄົນທີ່ຕັ້ງເປົ້າໝາຍແລ້ວບໍ່ສາມາດພິຊິດເປົ້າໝາຍໃຫ້ສຳເລັດໄດ້. ມື້ນີ້ຄູເຊັງຈະແບ່ງປັນສີ່ເຄັດລັບ ຫຼືວ່າສີ່ເທັກນິກງ່າຍໆ ໃນການສ້າງຄວາມໝັ້ນໃຈໃຫ້ແກ່ຕົວເອງ. ໜຶ່ງ, ຄວາມຄິດ, ຄຳເວົ້າ ແລະ ການກະທຳຕ້ອງສອດຄ່ອງກັນ. ເວລາໃດທີ່ຄວາມຄິດຂອງທ່ານເປັນແບບໜຶ່ງ ແລ້ວຄຳເວົ້າ ແລະ ການກະທຳຂອງທ່ານເປັນອີກແບບໜຶ່ງນັ້ນ, ທ່ານຈະສາມາດຂີ້ຕົວະ ຫຼືວ່າຫຼອກລວງຄົນອື່ນໄດ້, ແຕ່ວ່າທ່ານບໍ່ສາມາດຫຼອກລວງ ແລະ ຂີ້ຕົວະຕົນເອງໄດ້. ເຊິ່ງວ່າຄວາມບໍ່ເປັນຈິງນີ້, ການຂີ້ຕົວະຫຼອກລວງຕົນເອງນີ້ ຈະເຮັດໃຫ້ຄວາມໝັ້ນໃຈຂອງທ່ານນ້ອຍລົງ. ທ່ານຈະສຳເລັດໄດ້ສ່ຳໃດສ່ຳໜຶ່ງ, ແຕ່ທ່ານຈະບໍ່ສຳເລັດໄດ້ແບບຢັ້ງຢືນ. ຍົກຕົວຢ່າງເຊັ່ນ, ເວລາທີ່ທ່ານຮັບເໝົາໂຄງການກ່ຽວກັບປັນຍາປະດິດ AI, ທ່ານໄປແກ້ງເຮັດເສແສຮ້ງວ່າທ່ານເກັ່ງ AI ແລ້ວໄດ້ຮັບໂຄງການໃດໜຶ່ງມາ. ເວລາທີ່ເຮັດຕົວຈິງນັ້ນ, ທ່ານບໍ່ສາມາດໃຊ້ຄວາມຮູ້, ໃຊ້ທັກສະ ຫຼືວ່າໃຊ້ປະສົບການຂອງທ່ານໃນການສ້າງຜົນລັບໃນໂຄງການ AI ໄດ້. ທ່ານລົ້ມເຫຼວ ຈະເຮັດໃຫ້ຄວາມໝັ້ນໃຈຂອງທ່ານນ້ອຍລົງ. ເພາະສະນັ້ນ, ທ່ານຕ້ອງເປັນຄົນທີ່ຊື່ສັດ, ບໍລິສຸດ, ຈິງໃຈ ແລະ ເປັນເນື້ອແທ້. ໝາຍຄວາມວ່າ ຄວາມຄິດຂອງທ່ານແບບໃດ, ຄຳເວົ້າຂອງທ່ານກໍຕ້ອງເປັນແບບນັ້ນ ແລະ ການລົງມືເຮັດຕົວຈິງ, ການກະທຳຂອງທ່ານກໍຕ້ອງເປັນແບບນັ້ນ. ສອງ, ຄວາມຄິດ, ຄຳເວົ້າ ແລະ ການກະທຳ ຕ້ອງສອດຄ່ອງກັບຄ່ານິຍົມສະເໝີ. ຄ່ານິຍົມມັນໝາຍເຖິງສິ່ງທີ່ທ່ານມັກຮັກ, ສິ່ງທີ່ທ່ານເຊື່ອໝັ້ນ, ສິ່ງທີ່ທ່ານສັດທາ. ຍົກຕົວຢ່າງເຊັ່ນ, ຖ້າທ່ານຢາກໄດ້ແຕ່ເງິນ, ແຕ່ວ່າທ່ານເຮັດເພື່ອເງິນ, ສຸດທ້າຍມັນບໍ່ແມ່ນສິ່ງທີ່ທ່ານມັກ, ມັນບໍ່ແມ່ນສິ່ງທີ່ທ່ານສັດທາແລ້ວ, ທ່ານຈະຄ່ອຍໆທໍ້ແທ້ ແລະ ລົ້ມເຫຼວໄປ. ຖ້າຄ່ານິຍົມຂອງທ່ານແມ່ນສາສະໜາພຸດ, ເຮັດດີໄດ້ດີ, ແຕ່ຖ້າວ່າມີບາງກໍລະນີທີ່ທ່ານເຮັດບໍ່ດີ, ບໍ່ຊື່ສັດຕໍ່ລູກຄ້າ ຫຼືວ່າເອົາປຽບລູກຄ້າແລ້ວ, ມັນຈະເປັນການທຳຮ້າຍຄ່ານິຍົມຂອງທ່ານ. ຄ່ານິຍົມຂອງທ່ານເປັນການຮັກສາສຸຂະພາບ, ເຮັດໃຫ້ທ່ານມີຊີວິດຢູ່ຍືນຍາວ, ແຕ່ວ່າບາງຄັ້ງບາງຄາວ ທ່ານບໍ່ສາມາດເອົາຊະນະໃຈຕົນເອງໄດ້. ທ່ານກິນອາຫານຂີ້ເຫຍື້ອ, ກິນພິດຊາ, ສະປາເກັດຕີ, ກິນນ້ຳອັດລົມ. ນັ້ນສະແດງວ່າຄວາມຄິດ, ຄຳເວົ້າ, ການກະທຳບໍ່ສອດຄ່ອງກັບຄ່ານິຍົມຂອງຕົນເອງ, ຈະເຮັດໃຫ້ຄວາມໝັ້ນໃຈຂອງທ່ານນ້ອຍລົງນັ້ນເອງ. ແລະ ອັນທີສາມກໍຄື ພັດທະນາຕົນເອງຂຶ້ນເທື່ອລະມື້. ຄວາມບໍ່ໝັ້ນໃຈໃນຕົນເອງ ຫຼືວ່າຂາດຄວາມໝັ້ນໃຈໃນຕົນເອງນັ້ນ ສະແດງວ່າທ່ານຄວາມຮູ້ບໍ່ພໍ, ທັກສະບໍ່ພໍ, ຄວາມສາມາດຂອງທ່ານບໍ່ພໍ, ປະສົບການຂອງທ່ານບໍ່ພໍ. ເວລາໃດທີ່ທ່ານພັດທະນາຄວາມຮູ້, ພັດທະນາທັກສະ, ຄວາມສາມາດ ແລະ ປະສົບການສູງຂຶ້ນທຸກໆມື້, ທຸກໆມື້ແລ້ວ, ຄວາມໝັ້ນໃຈຂອງທ່ານຈະເລີ່ມເພີ່ມທະວີຄູນຂຶ້ນ. ຈົ່ງຮຽນຮູ້, ແບ່ງເວລາມື້ລະ 1 ຊົ່ວໂມງ ຖ້າຫາກວ່າທ່ານເຮັດໄດ້ ໃນການອ່ານປຶ້ມ, ໃນການເບິ່ງຢູທູບ, ໃນການຮຽນຫຼັກສູດອອນລາຍ, ໃນການໄປສຳມະນາ, ພົບປະກັບຜູ້ຊ່ຽວຊານຕົວຈິງ ຫຼືວ່າທ່ານຕ້ອງມີໂຄຊ ຫຼືວ່າມີທີ່ປຶກສາສ່ວນຕົວ. ຂໍ້ທີສີ່ ນັ້ນກໍຄື ຈົ່ງຈິນຕະນາການ ແລະ ເວົ້າພະລັງບວກໃຫ້ກັບຕົນເອງທຸກໆມື້. ຖ້າທ່ານຢາກຈະສ້າງຄວາມໝັ້ນໃຈໃຫ້ຕົນເອງນັ້ນ, ທຸກໆມື້ຕອນຕື່ນນອນມາຕອນເຊົ້າ, ທ່ານຕ້ອງຫຼັບຕາມະໂນພາບ, ຈິນຕະນາການຕົນເອງວ່າເຫັນພາບຕົນເອງມີຄວາມໝັ້ນໃຈ. ທ່ານຕ້ອງເວົ້າອອກມາເປັນຄຳເວົ້າສະເໝີເວລາຈິນຕະນາການ. ຍົກຕົວຢ່າງເຊັ່ນ, ຂ້ອຍເປັນຄົນທີ່ມີຄວາມໝັ້ນໃຈໃນຕົນເອງສູງ. ຂ້ອຍເປັນຄົນທີ່ກ້າເວົ້າ, ກ້າວ່າ, ກ້າສະແດງອອກ. ຂ້ອຍເປັນຄົນທີ່ກ້າເຮັດສິ່ງໃໝ່ໆສະເໝີ. ຂ້ອຍເປັນຄົນທີ່ກ້າທີ່ຈະຍອມຮັບຄວາມລົ້ມເຫຼວ ແລະ ຮຽນຮູ້ຈາກຄວາມລົ້ມເຫຼວ ເພື່ອກ້າວໄປສູ່ຄວາມສຳເລັດ. ຖ້າທ່ານຈິນຕະນາການ ແລະ ເວົ້າພະລັງບວກ ຫຼືວ່າ positive talk ກັບຕົນເອງທຸກໆມື້, ຄວາມໝັ້ນໃຈຂອງທ່ານຈະເພີ່ມທະວີຄູນ. ນີ້ກໍຄືສີ່ເຄັດລັບ ຫຼືວ່າສີ່ກົນລະຍຸດງ່າຍໆ ໃນການສ້າງຄວາມສຳເລັດໃຫ້ແກ່ຕົນເອງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການພັດທະນາຕົວເອງຢ່າງບໍ່ຢຸດຢັ້ງ, ເພາະລະດັບຄວາມສຳເລັດ ແລະ ລະດັບຄວາມລ່ຳລວຍຂຶ້ນກັນກັບຄວາມສາມາດຂອງທ່ານສະເໝີ. ຂໍຂອບໃຈ. ບໍລິສັດກຸ່ມການສຶກສາລາວສ້າງຝັນຈຳກັດ. ລາວສ້າງຝັນ, ສ້າງເດັກ, ສ້າງປະເທດ. ພວກເຮົາມີຄວາມປາດຖະໜາອັນແຮງກ້າ ແລະ ມີຄວາມມຸ່ງໝັ້ນຕັ້ງໃຈທີ່ຈະປ່ຽນແປງ ແລະ ພັດທະນາເດັກນ້ອຍລາວໃຫ້ກາຍເປັນຄົນເກັ່ງ, ຄົນດີ, ຄົນກ້າ ແລະ ມີຄຸນນະທຳ ເພື່ອໃຫ້ກາຍເປັນຜູ້ນຳ ແລະ ຜູ້ສືບທອດທີ່ດີໃນອະນາຄົດ. ພວກເຮົາມີຫຼັກສູດຫຼາກຫຼາຍ, ບໍ່ວ່າຈະເປັນ ອິຊູມິ ລາໂອສ ແບຣນຈາກປະເທດຍີ່ປຸ່ນ ທີ່ພັດທະນາລູກຄິດດ້ວຍຄະນິດສາດຍີ່ປຸ່ນ, ສ້າງໃຫ້ເດັກເກັ່ງຄະນິດສາດ, ສະໝອງດີ, ສະໝອງໄວ, ມີຄວາມຈຳເປັນເລີດ ແລະ ມີສະມາທິສູງ. ພິງກູ ອິງລິຊ ລາໂອສ ແບຣນມາຈາກປະເທດອັງກິດ, ເຊິ່ງວ່າເປັນແບຣນສາກົນ, ມີຫຼາຍກວ່າ 30 ປະເທດທົ່ວໂລກ. ເປັນໂຮງຮຽນສອນພາສາອັງກິດ ໃຫ້ເດັກມີຄວາມໝັ້ນໃຈໃນການເວົ້າພາສາອັງກິດກັບສາກົນໄດ້. ແບຣນ Algorithmic Laos ເປັນແບຣນລະດັບໂລກທີ່ມີຫຼາຍກວ່າ 100 ປະເທດ, ເປັນແບຣນສາກົນທີ່ວ່າມຸ່ງໝັ້ນຕັ້ງໃຈສອນໃຫ້ເດັກ ເກັ່ງປັນຍາປະດິດ AI ເກັ່ງຄອມພິວເຕີ ເກັ່ງໂຄດດິງ ເກັ່ງ IT ເກັ່ງເຕັກໂນໂລຊີ ແລະ ນະວັດຕະກຳອື່ນໆ. ພວກເຮົາມີຫຼັກສູດ LBA ໂຮງຮຽນສອນພັດທະນາເດັກນ້ອຍໃຫ້ກາຍເປັນຜູ້ປະກອບການ ແລະ ເປັນຜູ້ນຳທີ່ດີໃນອະນາຄົດ. LBA ມີຫຼັກສູດຫຼາກຫຼາຍ ບໍ່ວ່າຈະເປັນການສ້າງຄວາມໝັ້ນໃຈໃຫ້ເດັກ, ການຝຶກຝົນຄວາມຮັບຜິດຊອບໃຫ້ແກ່ເດັກ, ການສ້າງແຜນທຸລະກິດ, ການສ້າງແຜນການຕະຫຼາດ ແລະ ການຝຶກຝົນສະພາວະຄວາມເປັນຜູ້ນຳອື່ນໆ. ຂ້າພະເຈົ້າເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການສຶກສາ ເພື່ອອະນາຄົດທີ່ດີຂອງລູກໆພວກເຮົານັ້ນເອງ. ຂໍຂອບໃຈ.